ທ່ານ ສຸດທິກຽດ ທະວີສຸກ ນາຍບ້ານບ້ານໜອງບົວທອງໃຕ້ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ ເນື່ອງໃນໂອກາດກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ຕິດພັນກັບການສະເຫຼີມສະຫຼອງ 3 ວັນປະຫວັດສາດສຳຄັນຂອງພັກຂອງຊາດ, ທາງອຳນາດການປົກຄອງບ້ານໄດ້ສຸມໃສ່ສ້າງຂະບວນການຫຼາຍດ້ານເຊັ່ນ ໄດ້ນຳພາພໍ່ແມ່ປະຊາຊົນພາຍໃນບ້ານຂອງຕົນ ສ້າງຂະບວນການປະດັບປະດາໂດຍການຕິດທຸງພັກ, ທຸງຊາດ, ທຸງທິວ ຕາມໜ້າບ້ານຂອງຕົນເອງ ທີ່ຢູ່ຕາມແຄມທາງຢ່າງເປັນຂະບວນຟົດຟື້ນ. ນອກຈາກນີ້ຍັງໄດ້ເອົາໃຈໃສ່ເປັນພິເສດຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂອງ ປກສ ບ້ານໃຫ້ມີຄວາມສະຫງົບ 100 ສ່ວນຮ້ອຍ. ສະບາຍດີ ທ່ານຜູ້ຊົມທີ່ເຄົາລົບ. ຂ້າພະເຈົ້າ ສຸດທິກຽດ ທະວີສຸກ ເປັນນາຍບ້ານບ້ານໜອງບົວທອງໃຕ້ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ບ້ານໜອງບົວທອງໃຕ້ ພວກເຮົາແມ່ນຕັ້ງເປັນໜຶ່ງໃນ 60 ບ້ານຂອງເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ມີເນື້ອທີ່ທັງໝົດ 1,000 ກວ່າຕາແມັດ, ມີປະຊາກອນ 1,597 ຄົນ, ເປັນຍິງ 832 ຄົນ. ໃນນີ້ອາຊີບຫຼັກຕົ້ນຕໍຂອງປະຊາຊົນພາຍໃນບ້ານ ນັ້ນກໍຄືແມ່ນການຄ້າຂາຍ ແລະ ການເຮັດຫັດຖະກຳຕ່ຳຫູກທໍໄໝ ໂດຍເປັນມູນເຊື້ອມາແຕ່ດົນນານຂອງບ້ານພວກເຮົາ. ບ້ານພວກເຮົາແມ່ນບ້ານໜຶ່ງທີ່ມີຂອບເຂດຕິດກັບຫຼາຍບ້ານ ກໍຄືບ້ານໜອງບົວທອງເໜືອ, ໂພນສະຫວາດໃຕ້ ຂອງເມືອງສີໂຄດຕະບອງ ແລະ ມີອີກຊາຍແດນບ້ານໜຶ່ງແມ່ນຕິດກັບບ້ານດົງປະແຫຼບຂອງເມືອງຈັນທະບູລີ. ຈຸດພິເສດຂອງບ້ານຂອງພວກເຮົານັ້ນ ປະຊາຊົນພາຍໃນບ້ານຫຼັກໆແລ້ວກໍຈະແມ່ນພໍ່ແມ່ປະຊາຊົນທີ່ມີອາຍຸອາວຸໂສບຳນານ ກໍຄືສ່ວນຫຼາຍເປັນພະນັກງານບຳນານຂອງລັດ ທີ່ມາອາໄສຢູ່ຂອບເຂດບ້ານ ພາຍໃນບ້ານຂອງພວກເຮົາ. ສຳລັບສະມາຊິກພັກຂອງບ້ານໜອງບົວທອງໃຕ້ຂອງພວກເຮົາມີທັງໝົດຢູ່ 19 ສະຫາຍ ເຊິ່ງກໍໄດ້ມີການເຄື່ອນໄຫວວຽກງານຂອງພັກເປັນປະຈຳໃນທຸກໆເດືອນ, ມີການຮ່ວມຊີວິດພັກເປັນປົກກະຕິ. ສຳລັບເນື່ອງໃນໂອກາດກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ໃນຄັ້ງນີ້, ພາຍໃນບ້ານຂອງພວກເຮົາກໍໄດ້ມີການຈັດຕັ້ງຂະບວນການ, ບໍ່ວ່າຈະເປັນການແນະນຳໃຫ້ພໍ່ແມ່ປະຊາຊົນນັ້ນ ປະດັບປະດາທຸງຊາດ, ທຸງພັກ, ທຸງທິວ ເພື່ອເຮັດໃຫ້ບັນຍາກາດພາຍໃນບ້ານຂອງພວກເຮົາມີຄວາມຄຶກຄື້ນ, ຟົດຟື້ນ ແລະ ມ່ວນຊື່ນ ເພື່ອເປັນຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ດັ່ງກ່າວ. ພ້ອມດຽວກັນນັ້ນ, ພວກເຮົາກໍຍັງໄດ້ມີຂະບວນການອອກແຮງງານລວມ ເພື່ອເຮັດໃຫ້ສະພາບເສັ້ນທາງໃນຂອບເຂດບ້ານໜອງບົວທອງໃຕ້ພວກເຮົານັ້ນມີຄວາມສະອາດຈົບງາມ ແລະ ສະພາບໂດຍລວມກ່ຽວກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃນບ້ານຂອງພວກເຮົາຫັ້ນ ແມ່ນມີຄວາມສະຫງົບ ຖືວ່າແມ່ນ 100 ສ່ວນຮ້ອຍ ເນື່ອງຈາກວ່າປະຊາກອນບ້ານເຮົາກໍບໍ່ຫຼາຍພໍປານໃດ, ສາມາດຮັກສາໄດ້ເຖິງມູນເຊື້ອ ແລະ ປ້ອງກັນຊາດ, ປ້ອງກັນຄວາມສະຫງົບໄດ້ເປັນປົກກະຕິດີ. ເຈົ້າ. ເຈົ້າ, ການປະກອບສ່ວນ, ການໃຫ້ຄວາມຮ່ວມມືໃນບັ້ນຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຂອງອົງຄະນະພັກນະຄອນຫຼວງໃນຄັ້ງນີ້, ບ້ານພວກເຮົາ ພໍ່ແມ່ປະຊາຊົນກໍໄດ້ມີການປະກອບສ່ວນໃນການເວນຍາມ, ໂດຍສະເພາະອ້າຍນ້ອງ ປກສ, ປກສ ບ້ານ ແລະ ບັນດາຫົວໜ້າໜ່ວຍພາຍໃນບ້ານ ແລະ ພໍ່ແມ່ປະຊາຊົນກໍເປັນເຈົ້າການໃນການປ້ອງກັນຄວາມສະຫງົບພາຍໃນບ້ານ. ຖ້າວ່າມີປາກົດການຫຍໍ້ທໍ້ເກີດຂຶ້ນ, ແມ່ນເພິ່ນກໍໄດ້ມີການປະສານສົມທົບລາຍງານຫາອົງການຈັດຕັ້ງບ້ານພວກເຮົາເປັນປົກກະຕິ ແລະ ກໍດ່ວນ. ໃນສະພາບຮີບຮ້ອນ, ພວກເຮົາກໍໄດ້ມີການປະສານງານ. ຖ້າວ່າມີ, ພວກເຮົາກໍຈະໄດ້ມີການປະສານງານຕໍ່ພາກສ່ວນທີ່ກ່ຽວຂ້ອງ ເພື່ອລົງແກ້ໄຂໃຫ້ທັນການ. ເຈົ້າ. ສຳລັບກອງປະຊຸມໃຫຍ່ຂອງອົງຄະນະພັກນະຄອນຫຼວງໃນຄັ້ງນີ້, ບ້ານພວກເຮົາກໍໄດ້ມີການຈັດຕັ້ງຂະບວນການຢ່າງຟົດຟື້ນເພື່ອຄຳນັບຮັບຕ້ອນ. ສະນັ້ນ, ຄວາມໝາຍຄວາມສຳຄັນນັ້ນກໍຄືເປັນການອີກບົດບາດໜຶ່ງໃນການຊີ້ນຳນຳພາວຽກງານຂອງນະຄອນຫຼວງ, ເວົ້າລວມ, ເວົ້າສະເພາະກໍຄືເມືອງສີໂຄດຕະບອງ ກໍຄືບ້ານໜອງບົວທອງໃຕ້ຂອງພວກເຮົາຫັ້ນ, ພວກເຮົາຍາມໃດກໍມີຄວາມມຸ່ງໝັ້ນທີ່ຈະເດີນທາງຕາມແນວທາງຂອງພັກລັດ. ພວກເຮົາກໍໄດ້ປະຕິບັດມາໂດຍຕະຫຼອດ. ເຫັນວ່າກອງປະຊຸມໃນຄັ້ງນີ້ແມ່ນເຮັດໃຫ້ນະຄອນຫຼວງຂອງພວກເຮົາ ກໍຄືເມືອງຂອງພວກເຮົາ ແລະ ບ້ານຂອງພວກເຮົານີ້ ຈະເຫັນໄດ້ວ່າມີໂສມໜ້າໃໝ່ທີ່ດີຂຶ້ນ. ໃນນາມຂ້າພະເຈົ້ານາຍບ້ານໜອງບົວທອງໃຕ້ ກໍຄືຕາງໜ້າໃຫ້ພໍ່ແມ່ປະຊາຊົນບັນດາເຜົ່າຢູ່ພາຍໃນບ້ານໜອງບົວທອງໃຕ້ຂອງເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຂໍອວຍພອນໃຫ້ການນຳພັກລັດ, ການນຳຂັ້ນນະຄອນຫຼວງ ເນື່ອງໃນໂອກາດ ກອງປະຊຸມໃຫຍ່ຂອງອົງຄະນະພັກນະຄອນຫຼວງວຽງຈັນຄົບຮອບຄັ້ງທີ 8 ໃນຄັ້ງນີ້ ຂໍໃຫ້ປະສົບຜົນສຳເລັດຢ່າງຈົບງາມ ແລະ ກໍຂໍໃຫ້ບັນດາທ່ານການນຳພັກລັດນັ້ນ ຈົ່ງມີສຸຂະພາບແຂງແຮງ ສືບຕໍ່ປະຕິບັດໜ້າທີ່ວຽກງານ ຊີ້ນຳນຳພາວຽກງານຂອງພັກ ຂອງລັດ ຂອງນະຄອນຫຼວງ ກໍຄືຂອງເມືອງ ແລະ ບ້ານ ໃຫ້ປະສົບຜົນສຳເລັດໃນໜ້າທີ່ທີ່ມີກຽດສະຫງ່າຂອງບັນດາທ່ານ. ນອກຈາກນັ້ນ, ບ້ານໜອງບົວທອງໃຕ້ຍັງໄດ້ຕັ້ງໜ້າເຮັດວຽກງານປິ່ນອ້ອມໃຫ້ມີປະສິດທິພາບ ແລະ ປະສິດທິຜົນ. ຖືວ່າປັດຈຸບັນບ້ານໜອງບົວທອງໃຕ້ຮັກສາໄດ້ຄວາມສະຖຽນລະພາບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍ, ລວມທັງການສ້າງຂະບວນການອອກແຮງງານເຮັດອະນາໄມລວມ ເພື່ອເຮັດໃຫ້ບ້ານມີຄວາມສະອາດຈົບງາມ ແລະ ເປັນລະບຽບຮຽບຮ້ອຍ. ເຈົ້າ ທ່ານຜູ້ຊົມ ແລະ ພ້ອມດຽວກັນນີ້ ທາງບ້ານໜອງບອນ ເມືອງໄຊເສດຖາ ນະຄອນຫຼວງວຽງຈັນ ກໍເປັນອີກບ້ານໜຶ່ງທີ່ໄດ້ສ້າງຂະບວນການຮອບດ້ານ ເພື່ອຕ້ອນຮັບກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8. ໃນວັນທີ 25 ກັນຍາ 2025 ທ່ານ ມໍລະກົດ ສົມອຸໄລ ນາຍບ້ານໜອງບອນໄດ້ກ່າວວ່າ ເນື່ອງໃນໂອກາດກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ຊຶ່ງຕິດພັນກັບການສະເຫຼີມສະຫຼອງ 3 ວັນປະຫວັດສາດສຳຄັນຂອງພັກຂອງຊາດ, ທາງອຳນາດການປົກຄອງບ້ານໄດ້ສຸມໃສ່ສ້າງຂະບວນການຫຼາຍດ້ານເຊັ່ນ ນຳພາປະຊາຊົນພາຍໃນບ້ານຂອງຕົນ ສ້າງຂະບວນການປະດັບປະດາ ໂດຍການຕິດທຸງພັກ, ທຸງຊາດ, ທຸງທິວ ຕາມໜ້າບ້ານຢູ່ແຄມທາງຢ່າງຈົບງາມ. ສິ່ງພົ້ນເດັ່ນທີ່ອຳນາດການປົກຄອງບ້ານໜອງບອນໃຫ້ຄວາມສຳຄັນກໍຄື ການແກ້ໄຂການຂາຍເຄື່ອງຊະຊາຍຕາມແຄມທາງໃຫ້ເປັນລະບຽບຮຽບຮ້ອຍປອດໄພ ແລະ ເໝາະສົມກັບສະພາບຂອງບ້ານທີ່ຢູ່ໃນກາງຕົວເມືອງ. ນອກຈາກນັ້ນ, ບ້ານໜອງບອນຍັງໄດ້ຕັ້ງໜ້າເຮັດວຽກງານປິ່ນອ້ອມໃຫ້ມີປະສິດທິພາບ ແລະ ປະສິດທິຜົນ ເພື່ອຮັບປະກັນຄວາມສະອາດສົບງາມ ແລະ ຄວາມເປັນລະບຽບຮຽບຮ້ອຍ ໃນໄລຍະການຈັດກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ນີ້. ເຈົ້າ ເຈົ້າ ຂ້າພະເຈົ້າຊື່ ມໍລະກົດ ສົມອຸໄລ ເປັນນາຍບ້ານບ້ານໜອງບອນ ຢູ່ໃນຄະນະບ້ານ ການນຳຂອງບ້ານນີ້ເນາະ. ເຈົ້າ ກ່ອນອື່ນກໍຂໍເວົ້າລວມໆຂອງການກະກຽມກອງປະຊຸມອົງຄະນະພັກນະຄອນຫຼວງເຮົາຊຸດທີ 8 ນີ້ເນາະ ທາງບ້ານເຮົາກໍໄດ້ມີການກະກຽມເນາະ ປະດັບປະດາຕາມເສັ້ນທາງ ແລ້ວກະອະນາໄມ ແລ້ວກະຈຸດຫຼໍ່ແຫຼມ ແລະ ປ້ອງກັນຄວາມສະຫງົບເນາະ ທີ່ບ້ານເຮົາໄດ້ກະກຽມມາໃຫ້ກອງປະຊຸມຄັ້ງນີ້ໃຫ້ປະສົບຜົນສຳເລັດເນາະ ແລ້ວກະແກ້ໄຂເລື່ອງການຂາຍເຄື່ອງຊະຊາຍນຳແດ່ເນາະ ແລ້ວກະອຳນວຍຄວາມສະດວກຂອງບ້ານເຮົານີ້ເນາະ ເພື່ອໃຫ້ສອດຄ່ອງກັບກອງປະຊຸມທີ່ວ່າບໍ່ໃຫ້ມີຫຍັງທີ່ວ່າໃຫ້ມັນຈົບມັນງາມ ໃຫ້ມັນສອດ ໃຫ້ບ້ານເມືອງເຮົານີ້ມີການປ້ອງກັນຄວາມສະຫງົບ. ປະຊາຊົນພາຍໃນບ້ານເຮົາກະ ສ່ວນບ້ານເຮົາຈະຢູ່ ເຮົາຈະແຈ້ງຢູ່ເນາະ ນັ້ນແມ່ນປະກາດໂທລະໂຄ່ງເນາະ ໃຫ້ພາຍໃນບ້ານ ແລ້ວກະປະຊາຊົນ ແລ້ວກະແຈ້ງໃນກຸ່ມບ້ານ ເຮົາຈະມີ WhatsApp ຂອງກຸ່ມບ້ານນຳ ເພາະວ່າແຕ່ລະກຸ່ມແຕ່ລະໜ່ວຍເນາະ ກະເຂົ້າໃຈເລິກເຊິ່ງເນາະ ໃນການປະດັບປະດາທຸງຊາດ ທຸງພັກ ທຸງທິວເນາະ ເພື່ອກອງປະຊຸມນີ້ ແລ້ວກະຈັດໃຫ້ນ້ອງປ້ອງກັນເວນຍາມແຕ່ລະໜ່ວຍຂຶ້ນມາແລງມາ ແລ້ວກະມາສອດຄ່ອງກັບປະຊາຊົນ ຈະມາຮ່ວມກັນປະຈຳການນຳກັນ ແລ້ວການຂາຍເຄື່ອງຊະຊາຍ ເພິ່ນກະໄດ້ຍ້າຍໄຊສວຍອອກ ເພາະຊ່ວງນີ້ຊ່ວງກອງປະຊຸມ ແລ້ວກະເພິ່ນກະເຂົ້າໃຈເລື່ອງການນຳກັນ ເພື່ອອຳນວຍຄວາມສະດວກ. ເຮົາຈະຢູ່ປ້ອງກັນນຳກັນນີ້ຢູ່ 24 ຊົ່ວໂມງເນາະ ມີທັງບ້ານ ແລະ ຕຳຫຼວດກຸ່ມ ແລະ ຕຳຫຼວດເມືອງໄຊເສດຖາ ເພິ່ນກະ ປກສ ເມືອງໄຊເສດຖາ ເພິ່ນກະລົງມາຢ້ຽມຢາມ ແລ້ວມາເບິ່ງໃຫ້ກຳລັງໃຈໃຫ້ນ້ອງ ແລ້ວກະທະຫານຕຳຫຼວດເຮົາກະເຂົ້າເນາະ ເພາະວ່າຄວາມໝາຍຄວາມສຳຄັນເນາະ ການຂອງກອງປະຊຸມໃນຄັ້ງນີ້ເນາະ ເພື່ອການພັດທະນາ ຈຸດໜັກມັນເລື່ອງພັດທະນາ ເພິ່ນວ່າປັບປຸງການຈັດຕັ້ງບ້ານແດ່ ແລ້ວຕໍ່ໄປເພິ່ນກະແລ້ວ ແລ້ວເພິ່ນກະຊິມາສະຫຼຸບລວມຫັ້ນແຫຼະເນາະ ວ່າຜົນໝາກຜົນທີ່ໄດ້ມາຊິເປັນຜົນປະສົບສຳເລັດເທົ່າໃດເນາະ ເຮົາຊິໄດ້ມາແຈ້ງການມາ ເພື່ອໃຫ້ສອດຄ່ອງກັບການພັດທະນາ ເພາະວ່າເພິ່ນກຽມເພື່ອຫຍັງ ເພື່ອການພັດທະນາ ສົ່ງເສີມ ແລະກະຫຼາຍອັນຫຼາຍຢ່າງທີ່ເພິ່ນຍັງໃຫ້ຊີວິດປະຊາຊົນດີຂຶ້ນ. ຈະເປັນປະຈຳ ຫຼັກໆກະແມ່ນພວກເຮົາໄດ້ອອກແຮງງານ ອອກແຮງງານລວມ ແລ້ວກະເບິ່ງແຕ່ລະຫ້ອມ ແຕ່ລະຊອຍ ແຕ່ລະຄອບຄົວເນາະ ໃຫ້ມີການວ່າຖ້າມີຫຍັງຊ່ອຍກັນ ໃຫ້ແບບເບິ່ງຊຶ່ງກັນແລະກັນ ເຊິ່ງກັນ ແບບຄອບຄົວ ແບບຄວາມສາມັກຄີພາຍໃນບ້ານ. ທີ່ຕັ້ງຂອງບ້ານເຮົານີ້ມັນຈຸດພິເສດ ແລະແມ່ນວ່າເປັນຈຸດໃຈກາງໃນຕົວເມືອງ ແລະເປັນບ່ອນແຫຼ່ງທ່ອງທ່ຽວ ແຂກໄປຄົນມາ ໄດ້ກາຍໄປກາຍມາບ້ານເຮົານີ້ເນາະ ແລະມີການຄ້າການຂາຍແດ່ ຂອງອາຫານຂອງກິນສຸກແດ່ເນາະ ແມ່ນ ຍັງບ່ອນໜຶ່ງດ້ານເສດຖະກິດ ເຈົ້າ ແລ້ວເປັນໃບໜ້າໃບຕາວ່າບ້ານເຮົານີ້ ກ່ອນຊິມາຮອດພະທາດຫຼວງເນາະ ກໍໄດ້ມາຜ່ານບ້ານເຮົານີ້ແຫຼະ ແຂກໄປຄົນມາ ເຮົາກໍພະຍາຍາມໃຫ້ປັບປຸງໃຫ້ຄວາມສະອາດ. ສຸດທ້າຍນີ້ຂໍອວຍພອນໃຫ້ການນຳພັກລັດ ການນຳພັກລັດໃຫ້ມີສຸຂະພາບແຂງແຮງ ເປັນຜູ້ທີ່ວ່າຊີ້ເສັ້ນຢ່າງທາງໃຫ້ປະຊາຊົນ ແລ້ວກະມາພັດທະນາບ້ານເມືອງເຮົານີ້ເນາະ. ຂໍໃຫ້ມີສຸຂະພາບເຂັ້ມແຂງ ຈະເລີນໃນໜ້າທີ່ວຽກງານເຈົ້າ. ສຳລັບການສ້າງຂະບວນການຮອບດ້ານ ທາງດ້ານການຕົບແຕ່ງ, ການຮັກສາຄວາມສະອາດ ແລະ ການຈັດລະບຽບການຄ້າ ແລະ ການຮັກສາຄວາມປອດໄພ ເປັນຫຼັກຖານຊີ້ໃຫ້ເຫັນວ່າ ປະຊາຊົນບ້ານໜອງບອນໄດ້ມີຄວາມຕື່ນຕົວ ແລະ ມີສ່ວນຮ່ວມຢ່າງກະຕືລືລົ້ນ ໃນການຕ້ອນຮັບກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງຄັ້ງທີ 8 ຢ່າງຕັ້ງໜ້າ. 150 ລ້ານກີບ, ເຄື່ອງອຸປະໂພກບໍລິໂພກມູນຄ່າ 2 ຕື້ 262 ລ້ານກີບ, ລວມມູນຄ່າທັງໝົດ 2 ຕື້ 412 ລ້ານກີບ ໃຫ້ແຂວງຫຼວງພະບາງ ແລະ ຍັງໄດ້ມອບລົດຈັກຮອນດ້າເວບ 125i ຈຳນວນສອງຄັນ ມູນຄ່າ 119 ລ້ານ 5 ແສນກວ່າກີບ, ຄອມພິວເຕີ 10 ຊຸດ ມູນຄ່າ 39 ລ້ານກວ່າກີບ, ລວມທັງໝົດ 158 ລ້ານ 5 ແສນກວ່າກີບ ໃຫ້ພະແນກແຮງງານ ແລະ ສະຫວັດດີການສັງຄົມ ເພື່ອນຳໄປມອບ ແລະ ຊ່ວຍເຫຼືອບັນດາເມືອງຕື່ມອີກ. ພ້ອມນັ້ນກໍໄດ້ເດີນທາງໄປຢ້ຽມຢາມບ້ານເດັກ SOS ແລະ ມອບເຂົ້າສານອີກ 1 ໂຕນໃຫ້ບ້ານເດັກ SOS ຫຼວງພະບາງຕື່ມອີກ. ເຈົ້າ ທ່ານຜູ້ຊົມ ແລະ ຂ່າວຕໍ່ໄປນີ້ຈະພາທ່ານຜູ້ຊົມມາຕິດຕາມຂ່າວຢູ່ທາງແຂວງໄຊສົມບູນ ທີ່ໄດ້ສຳເລັດການຝຶກອົບຮົມວຽກງານອົບຮົມໃຫ້ແກ່ພະນັກງານຜູ້ທີ່ເຮັດວຽກອົບຮົມແຂວງໄຊສົມບູນ. ຊຸດຝຶກອົບຮົມວຽກງານອົບຮົມໃຫ້ແກ່ພະນັກງານຜູ້ທີ່ເຮັດວຽກອົບຮົມຢູ່ແຂວງໄຊສົມບູນ ໄດ້ສຳເລັດລົງຢ່າງຈົບງາມໃນວັນທີ 24 ກັນຍາ ທີ່ຫ້ອງປະຊຸມຫ້ອງວ່າການແຂວງ ພາຍຫຼັງທີ່ໄດ້ດຳເນີນມາເປັນເວລາ 2 ວັນ ໂດຍການເຂົ້າຮ່ວມຂອງສະຫາຍ ທອງວັນ ທຳມະວົງ ຮອງເລຂາພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີສະຫາຍ ນາງ ຄຳສີ ສິດທິວໍລະດາ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ ແລະ ສະຫາຍ ຫຼີຈ້າວ ໄຊເຢຍຊ້າງ ຮອງຫົວໜ້າກົມອົບຮົມ ຄະນະໂຄສະນາອົບຮົມສູນກາງພັກ, ມີວິທະຍາກອນຈາກສູນກາງ, ສຳມະນາກອນຈາກຄະນະໂຄສະນາອົບຮົມຫ້າເມືອງ ແລະ ກົມກອງອົງການອ້ອມຂ້າງແຂວງເຂົ້າຮ່ວມ. ຕະຫຼອດໄລຍະການຝຶກອົບຮົມ, ບັນດາຄູຝຶກ ແລະ ສຳມະນາກອນ ໄດ້ພ້ອມກັນເອົາໃຈໃສ່ສຸມສະຕິປັນຍາຂອງຕົນເຂົ້າໃນການຮຽນການສອນດ້ວຍຄວາມຮັບຜິດຊອບສູງ. ນອກຈາກໄດ້ຮຽນພາກທິດສະດີແລ້ວ, ບັນດາສຳມະນາກອນຍັງໄດ້ທົດລອງຂຶ້ນຫ້ອງບັນຍາຍເອກະສານອົບຮົມຕົວຈິງ ແລະ ປະກອບຄຳຄິດຄຳເຫັນ, ຖອດຖອນບົດຮຽນເຊິ່ງກັນແລະກັນຕື່ມອີກ, ເຮັດໃຫ້ບັ້ນຝຶກອົບຮົມຄັ້ງນີ້ ມີຜົນສຳເລັດຕາມລະດັບຄາດໝາຍ, ຊຶ່ງໄດ້ເຮັດໃຫ້ບັນດາສຳມະນາກອນໄດ້ຮັບຮູ້ ແລະ ເຂົ້າໃຈຫຼາຍຂຶ້ນກ່ຽວກັບວຽກງານອົບຮົມ, ເພື່ອຈະໄດ້ນຳເອົາໄປຈັດຕັ້ງປະຕິບັດໃຊ້ເຂົ້າໃນວຽກງານຕົວຈິງ, ກໍຄືນຳໄປຝຶກອົບຮົມໃຫ້ແຕ່ລະເປົ້າໝາຍໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບວຽກງານການເມືອງແນວຄິດ, ເນື່ອງຈາກວ່າວຽກງານດັ່ງກ່າວເປັນໜ້າທີ່ສຳຄັນພື້ນຖານ, ເປັນວຽກກົກ, ເປັນວຽກທີ່ຕ້ອງເຮັດເປັນປະຈຳ ແລະ ສອດຫ້ອຍໄປທຸກຂົງເຂດວຽກງານຂອງພັກລັດ, ອົງການຈັດຕັ້ງມະຫາຊົນ, ອົງການຈັດຕັ້ງສັງຄົມ ແລະ ອື່ນໆ. ຈາກນັ້ນກໍໄດ້ມີພິທີມອບໃບຢັ້ງຢືນໃຫ້ແກ່ສຳມະນາກອນທີ່ໄດ້ສຳເລັດການຝຶກອົບຮົມຄັ້ງນີ້ ໂດຍການມອບຂອງສະຫາຍ ນາງ ຄຳສີ ສິດທິວໍລະດາ. ໃນໂອກາດກ່າວປິດຊຸດຝຶກອົບຮົມ, ສະຫາຍ ທອງວັນ ທຳມະວົງ ໄດ້ຮຽກຮ້ອງໃຫ້ບັນດາສຳມະນາກອນຕ້ອງຍົກສູງຄວາມຮັບຜິດຊອບໃນການຄົ້ນຄວ້າເນື້ອໃນວຽກງານອົບຮົມເລິກເຊິ່ງ ແລະ ນຳເອົາຄວາມຮູ້ທີ່ໄດ້ຈາກການຝຶກອົບຮົມຄັ້ງນີ້ໄປໝູນໃຊ້ເຂົ້າໃນວຽກງານຕົວຈິງ ເພື່ອນຳໄປຝຶກອົບຮົມ ແລະ ສຶກສາອົບຮົມການເມືອງແນວຄິດ ໃຫ້ປະຊາຊົນບັນດາເຜົ່າຮັບຮູ້ ແລະ ເຂົ້າໃຈຕໍ່ແນວທາງຂອງພັກຢ່າງເລິກເຊິ່ງ ແລະ ທົ່ວເຖິງ, ເພື່ອພ້ອມກັນບຸກທະລຸທາງດ້ານຈິນຕະນາການຢ່າງແຂງແຮງ, ເພື່ອໃຫ້ຖືກຕ້ອງຕາມແນວທາງຂອງພັກ ແລະ ໄດ້ຮັບຜົນສຳເລັດດີຂຶ້ນກວ່າເກົ່າ. ແຈ້ງເຕືອນຂອງກົມອຸຕຸນິຍົມ ແລະ ອຸທົກກະສາດໃຫ້ຮູ້ວ່າ ໃນວັນທີ 23 ກັນຍາ ພາຍໃຕ້ຝຸ່ນລາກາຊາ ຫົວທີ 18 ປະຈຳປີ 2025 ມີຈຸດສູນກາງໃນເສັ້ນຂະໜານທີ່ 20.3 ອົງສາເໜືອ ແລະ ເສັ້ນແວງທີ່ 117.1 ອົງສາຕາເວັນອອກ, ກຳລັງເຄື່ອນທີ່ຂ້າມພາກເໜືອຂອງທະເລຈີນໃຕ້ ແລະ ຈະຄ່ອຍໆເຂົ້າຝັ່ງກວາງຕຸ້ງ ສາທາລະນະລັດປະຊາຊົນຈີນ ໃນຕອນຄ່ຳວັນທີ 23 ກັນຍານີ້. ຈາກນັ້ນຈະສືບຕໍ່ເຄື່ອນທີ່ ໄປທາງທິດຕາເວັນຕົກ ແລະ ມີທ່າອ່ຽງຈະອ່ອນກຳລັງລົງ ແລະ ຈະເຄື່ອນທີ່ຂຶ້ນແຄມຝັ່ງທາງພາກເໜືອຂອງສາທາລະນະລັດສັງຄົມນິຍົມຫວຽດນາມ. ຈາກນັ້ນພາຍຸຫົວນີ້ຈະສືບຕໍ່ອ່ອນກຳລັງລົງຕາມລຳດັບ ແລະ ຈະເຄື່ອນທີ່ຜ່ານພາກເໜືອດ້ານຕາເວັນອອກລົງຫາພາກກາງ ແລະ ພາກໃຕ້ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ພ້ອມດຽວກັນ, ລົມມໍລະສຸມຕາເວັນຕົກສຽງໃຕ້ທີ່ມີກຳລັງແຮງຈະພັດປົກຄຸມເປັນສ່ວນໃຫຍ່, ເຊິ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາຕົກປານກາງຢູ່ທົ່ວໄປໃນແຕ່ລະພາກ ແລະ ຈະມີຝົນຕົກໜັກ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນເຊັ່ນ ແຂວງຜົ້ງສາລີ, ຫົວພັນ, ຊຽງຂວາງ, ນະຄອນຫຼວງວຽງຈັນ, ໄຊສົມບູນ, ວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ສາລະວັນ, ຈຳປາສັກ, ເຊກອງ ແລະ ແຂວງອັດຕະປື ໃນໄລຍະວັນທີ 25 ຫາ 27 ກັນຍານີ້. ດັ່ງນັ້ນຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນໃນແຕ່ລະພາກ, ລວມທັງນະຄອນຫຼວງວຽງຈັນ ຈົ່ງມີສະຕິລະມັດລະວັງ ແລະ ກຽມພ້ອມຮັບມືຕໍ່ສະພາບຝົນຕົກໜັກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີດິນເຈື່ອນ, ນ້ຳຖ້ວມຊຸ, ນ້ຳຖ້ວມຍື່ງ ແລະ ນ້ຳຖ້ວມອັ່ງໃນຕົວເມືອງ. ພ້ອມໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ອິນເດຍ. ພິທີມອບຮັບດັ່ງກ່າວໄດ້ຈັດຂຶ້ນທີ່ເມືອງຈຳປາສັກ, ແຂວງຈຳປາສັກ, ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ວັນນະໄຊ ຊາດຕະກຸນ, ຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ, ທ່ານນາງ ສັບປະດາ ທິເວດີ ເລຂາປະຈຳສະຖານທູດອິນເດຍ, ມີການນຳແຂວງ, ເມືອງ ແລະ ບ້ານເຂົ້າຮ່ວມ. ໃນພິທີ, ຄະນະຮັບຜິດຊອບລາຍງານໃຫ້ຮູ້ວ່າ ໂຄງການປົກປັກຮັກສາການສະແດງປະລັດຕື້ ແລະ ການສ້າງບຸກຄະລາກອນຮຸ່ນສືບທອດ ແມ່ນແນໃສ່ເພື່ອໃຫ້ສະມາຄົມປະລັດຕື້ແຂວງຈຳປາສັກມີຄວາມຍືນຍົງ ໂດຍສະໜັບສະໜູນທຶນຂອງລັດຖະບານອິນເດຍ ພາຍໃຕ້ໂຄງການເຫັນຜົນໄວ ຂອບການຮ່ວມມືແມ່ນ້ຳຂອງແມ່ນ້ຳຄົງຄາ ເຊິ່ງນຳໃຊ້ງົບປະມານທັງໝົດ 49,345 ໂດລາສະຫະລັດ ເພື່ອສົ່ງເສີມປົກປັກຮັກສາສິລະປະພື້ນເມືອງ ທີ່ເປັນສິລະປະວັດທະນະທຳທີ່ເປັນເອກະລັກຂອງແຂວງຈຳປາສັກໃຫ້ສືບທອດຕະຫຼອດໄປ. ປັດຈຸບັນໂຄງການໄດ້ສຳເລັດຕາມຄາດໝາຍ 100 ສ່ວນຮ້ອຍ ພາຍໃນເວລາທີ່ກຳນົດສາມາດສິດສອນນັກຮຽນ ແລະ ຈັດຊື້ອຸປະກອນໄດ້ຄົບຕາມຈຳນວນເຊັ່ນ ເຄື່ອງດົນຕີ, ອຸປະກອນໄອທີ, ໄຟຟ້າ, ອິນເຕີເນັດ, ອຸປະກອນສຳລັບເກັບເຄື່ອງ ແລະ ອື່ນໆ. ສ້າງນັກຮຽນຮຸ່ນສືບທອດໄດ້ ສາມາດໂຄສະນາສົ່ງເສີມສິລະປະການສະແດງປະລັດຕື້ໃນທົ່ວປະເທດລາວ ແລະ ຕ່າງປະເທດຮັບຮູ້, ສາມາດສະແດງປະລັດຕື້ແບບເຕັມຮູບແບບ ແລະ ທັນສະໄໝກວ່າເກົ່າ, ເຊິ່ງເປັນອີກທ່າແຮງໜຶ່ງດຶງດູດນັກທ່ອງທ່ຽວຈາກພາຍໃນ ແລະ ຕ່າງປະເທດ ມາຢ້ຽມຊົມເມືອງຈຳປາສັກໃຫ້ຫຼາຍຂຶ້ນ ແລະ ສາມາດສ້າງວຽກເຮັດງານທຳໃຫ້ຊາວໜຸ່ມໄວໜຸ່ມ ແລະ ປະຊາຊົນພາຍໃນບ້ານ ແລະ ມີຜົນສຳເລັດດັ່ງກ່າວສະແດງໃຫ້ເຫັນການຮ່ວມມືອັນແໜ້ນແຟ້ນລະຫວ່າງລັດຖະບານອິນເດຍ ແລະ ລັດຖະບານລາວ. ພາຍຫຼັງສຳເລັດພິທີມອບຮັບແລ້ວ, ທາງສະມາຄົມປະລັດຕື້ກໍໄດ້ນຳພາແຂກທີ່ເຂົ້າຮ່ວມກິດຈະກຳການລ່ອງເຮືອທ່ອງທ່ຽວຊົມທິວທັດທຳມະຊາດຕາມລຳແມ່ນ້ຳຂອງອີກດ້ວຍ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ບ້ານຫາດຍາ ເມືອງປາກອູ ໂດຍການເຂົ້າຮ່ວມຂອງທ່ານ ຕຸ້ຍແກ້ວ ໄຊຍະສານ ຫົວໜ້າໂຄງການ ໂຄງການ Good Neighbors ລາວ ປະຈຳເມືອງປາກອູ ແຂວງຫຼວງພະບາງ ພ້ອມດ້ວຍຫ້ອງການສາທາລະນະສຸກເມືອງ ແລະ ປະຊາຊົນເຂົ້າຮ່ວມ. ທ່ານ ຕຸ້ຍແກ້ວ ໄຊຍະສານ ໄດ້ກ່າວວ່າ ໂຄງການ Good Neighbors ໄດ້ເລີ່ມຈັດຕັ້ງປະຕິບັດຢູ່ທີ່ເມືອງປາກອູ ແຕ່ສົກປີ 2022 ເປັນຕົ້ນມາ, ໂດຍມີກິດຈະກຳຫຼັກແມ່ນ ສ້າງຄວາມເຂັ້ມແຂງໃຫ້ແມ່ຍິງ ແລະ ເດັກນ້ອຍ, ໂພຊະນາການ, ວຽກງານສຸຂະອະນາໄມ, ກໍ່ສ້າງນ້ຳລິນ, ປັບປຸງສຸກສາລາ, ຕິດພັນກັບການຮັກສາສິ່ງແວດລ້ອມ ແລະ ອື່ນໆ. ສຳລັບຈຸດປະສົງຫຼັກໃນຄັ້ງນີ້ແມ່ນແຈກຢາຍຊາຍອາເບ, ຢາທຳລາຍໜອນນ້ຳ ແລະ ພົ່ນຢາຂ້າຍຸງລາຍໃຫ້ປະຊາຊົນບ້ານຫາດຍາ ແລະ ອີກ 12 ບ້ານເປົ້າໝາຍໃນເມືອງປາກອູຄື ບ້ານຫ້ວຍມາດ, ລາດກອກ, ບ້ານຫາດຊົວ, ບ້ານຝາຍ, ບ້ານໂຄກ, ບ້ານສັງໄຮ, ຫາດປາງ, ຫ້ວຍຄໍ້, ຫາດຄໍ້, ປາກອູ, ຫ້ວຍໂລ ແລະ ບ້ານຫາດຂາມ. ທັງໝົດນີ້ກໍເພື່ອເປັນການທຳລາຍແຫຼ່ງເພາະພັນຂອງໜອນນ້ຳຍຸງລາຍທີ່ມັກເກີດຂຶ້ນໃນລະດູຝົນ ແລະ ສ້າງຄວາມເຂັ້ມແຂງໃຫ້ແກ່ການຮັກສາສຸຂະພາບແມ່ ແລະ ເດັກ, ປັບປຸງໂພຊະນາການ ແລະ ສຸຂະອະນາໄມທີ່ຖືກຕ້ອງໃຫ້ປະຊາຊົນ. ເຊິ່ງໂຄງການນີ້ແມ່ນໄດ້ຮັບການຊ່ວຍເຫຼືອຈາກປະເທດເກົາຫຼີໃຕ້. ໃນໂອກາດນີ້, ທ່ານນາງ ບົວວຽງ ແພດປະຈຳບ້ານ ບ້ານຫາດຍາ ກໍໄດ້ຕາງໜ້າໃຫ້ປະຊາຊົນ ສະແດງຄວາມຂອບໃຈນຳໂຄງການທີ່ໄດ້ໃຫ້ການຊ່ວຍເຫຼືອ, ເປັນຕົ້ນແມ່ນໄດ້ເຜີຍແຜ່ຂໍ້ມູນຂ່າວສານກ່ຽວກັບການປ້ອງກັນການເຜີຍແຜ່ພະຍາດໄຂ້ຍຸງລາຍ, ຝຶກອົບຮົມກ່ຽວກັບການປ້ອງກັນ ແລະ ການຕອບໂຕ້ການແຜ່ລະບາດຂອງພະຍາດໄຂ້ຍຸງລາຍ, ໂດຍເນັ້ນໃຫ້ມີການຮັກສາສິ່ງແວດລ້ອມ ແລະ ທຳລາຍແຫຼ່ງເພາະພັນຂອງຍຸງລາຍ ເຊັ່ນ ຖາງຫຍ້າອ້ອມເຮືອນ, ຖອກນ້ຳໃນພາຊະນະທີ່ບໍ່ໄດ້ໃຊ້ຖິ້ມ ເປັນຕົ້ນ ກະໂປະ, ກະປ໋ອງ, ອ່າງນ້ຳ, ຢາງຕີນລົດເກົ່າ ແລະ ອື່ນໆ. ນອກນັ້ນ, ທາງໂຄງການຍັງໄດ້ແຈກຢາຍມຸ້ງຍ້ອມຢາ, ອຸປະກອນການແພດ, ຢາປົວພະຍາດໃຫ້ໂຮງໝໍເມືອງ, ສຸກສາລາ ແລະ ປະຊາຊົນທີ່ເຈັບເປັນ ໂດຍບໍ່ໄດ້ເສຍຄ່າຕື່ມອີກ. ພິທີຈັດຂຶ້ນໃນມື້ວັນທີ 22 ກັນຍາ ປີ 2025 ທີ່ສຳນັກງານໃຫຍ່ບໍລິສັດເບຍລາວ. ທ່ານ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ກ່າວວ່າ ການຈັດກິດຈະກຳບໍລິຈາກເລືອດໃນຄັ້ງນີ້ ເປັນການສ້າງຂະບວນການກຳລັງຮັບຕ້ອນກອງປະຊຸມໃຫຍ່ອົງຄະນະພັກກະຊວງອຸດສາຫະກຳ ແລະ ການຄ້າ, ທັງເປັນການປະກອບສ່ວນຊຸກຍູ້ວຽກງານມະນຸດສະທຳ ແລະ ເພື່ອຊ່ວຍຊີວິດຂອງເພື່ອນມະນຸດດ້ວຍກັນ. ພ້ອມນີ້, ທ່ານຍັງໄດ້ເຊີນຊວນບຸກຄົນທີ່ມີຄວາມພ້ອມທາງດ້ານຮ່າງກາຍ, ມີສຸຂະພາບແຂງແຮງ, ຜູ້ທີ່ມີເງື່ອນໄຂຈົ່ງພ້ອມກັນສະໝັກໃຈຮ່ວມບໍລິຈາກເລືອດ ຢູ່ທີ່ສູນເລືອດແຫ່ງຊາດ, ສູນເລືອດແຂວງ ເພື່ອໃຫ້ມີເລືອດພຽງພໍ, ປອດໄພ ແລະ ຕອບສະໜອງໃຫ້ໄດ້ທັນເວລາ. ໃນໂອກາດນີ້, ທ່ານ ເຮນຣິກ ຈູນ ແອນເດີເຊັນ ຜູ້ອຳນວຍການໃຫຍ່ບໍລິສັດເບຍລາວຈຳກັດ ໄດ້ກ່າວວ່າ ການບໍລິຈາກເລືອດແມ່ນມີຄວາມສຳຄັນ, ເຊິ່ງສາມາດຊ່ວຍເຫຼືອຊີວິດເພື່ອນມະນຸດດ້ວຍກັນ, ທັງເປັນການປະກອບສ່ວນຊ່ວຍເຫຼືອສັງຄົມ ໂດຍບໍ່ຫວັງຜົນຕອບແທນ. ເລືອດມີຄວາມສຳຄັນຕໍ່ກັບຮ່າງກາຍຂອງຄົນ, ສາມາດຫຼຸດຜ່ອນອັດຕາການຕາຍໄດ້. ໃນໄລຍະຜ່ານມາ, ບໍລິສັດເບຍລາວໄດ້ໃຫ້ການສະໜັບສະໜູນຊ່ວຍເຫຼືອກິດຈະກຳບໍລິຈາກເລືອດໃນຮູບແບບຕ່າງໆ ເປັນຕົ້ນ ມອບລົດຕູ້ໃຫ້ສະຖາບັນເລືອດ ເພື່ອນຳໃຊ້ເຂົ້າໃນວຽກງານກິດຈະກຳຮັບບໍລິຈາກເລືອດ, ສ້າງຂະບວນການບໍລິຈາກເລືອດ, ເຊິ່ງສາມາດລະດົມພະນັກງານເຂົ້າຮ່ວມບໍລິຈາກເລືອດໄດ້ປະມານ 500 ຖົງຕໍ່ປີ. ທ່ານ ຈັນທະລາ ສຸກສາຄອນ ຫົວໜ້າສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດລາວ ໄດ້ກ່າວວ່າ ກິດຈະກຳໃນຄັ້ງນີ້ມີຜູ້ບໍລິຈາກເລືອດຈຳນວນ 69 ຖົງ, ເຊິ່ງເລືອດເປັນສິ່ງໜຶ່ງທີ່ສຳຄັນ ແລະ ຂາດບໍ່ໄດ້ເພື່ອໃຊ້ເຂົ້າໃນໜຶ່ງ. ທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ ພ້ອມດ້ວຍ ທ່ານ ສົມລິດ ພັນທະຈັກ ຮອງຫົວໜ້າຄະນະຄຸ້ມຄອງດ່ານສາກົນຂົວມິດຕະພາບ 1 ນະຄອນຫຼວງວຽງຈັນ ແລະ ທ່ານ ສຸກສະຫວັນ ບົວພາ ຫົວໜ້າດ່ານພາສີທ່າບົກທ່ານາແລ້ງ ແລະ ຂົວມິດຕະພາບ 1, ມີຄະນະກົມ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມຕິດຕາມ. ໃນໂອກາດນີ້, ທ່ານ ສົມລິດ ພັນທະຈັກ ໄດ້ລາຍງານໃຫ້ຊາບວ່າ ດ່ານສາກົນຂົວມິດຕະພາບ 1 ແມ່ນນຳໃຊ້ລະບົບເຄື່ອງມືທີ່ທັນສະໄໝ ໃນການຈັດເກັບຄ່າທຳນຽມ, ຄ່າບໍລິການຜ່ານດ່ານ ແລະ ຜ່ານຂົວ ດ້ວຍລະບົບອີເລັກໂຕຣນິກ ໂດຍຜ່ານລະບົບທະນາຄານ, ເຊິ່ງເຫັນໄດ້ຂໍ້ສະດວກຍ້ອນມີກົດໝາຍ ແລະ ນິຕິກຳທີ່ກ່ຽວຂ້ອງ, ເຊິ່ງເປັນຄູ່ມືທີ່ສຳຄັນໃຫ້ແກ່ພະນັກງານໃນການຄຸ້ມຄອງ ແລະ ຈັດເກັບລາຍຮັບເຂົ້າງົບປະມານ. ຜູ້ປະກອບການນຳເຂົ້າສົ່ງອອກ ໄດ້ໃຫ້ການຮ່ວມມືກັບເຈົ້າໜ້າທີ່ໃນການປະຕິບັດກົດໝາຍ, ລະບຽບການທີ່ກ່ຽວຂ້ອງ ແລະ ຈ່າຍພັນທະໃຫ້ແກ່ລັດໄດ້ເປັນຢ່າງດີ, ຍ້ອນໄດ້ຮັບການຊີ້ນຳຈາກຂັ້ນເທິງ ແລະ ລົງມາໃກ້ຊິດຕິດແທດກັບພະນັກງານໃນການປະຕິບັດວຽກງານຕົວຈິງແຕ່ລະໄລຍະ ແລະ ໃຫ້ຮູ້ຕື່ມອີກເຖິງຂໍ້ຫຍຸ້ງຍາກ, ໂດຍອີງໃສ່ການເພີ່ມຂຶ້ນຂອງຜູ້ໂດຍສານ ແລະ ພາຫະນະເຂົ້າອອກດ່ານ, ຕູ້ເກັບເງິນທີ່ທັນສະໄໝຍັງບໍ່ພຽງພໍ, ເຮັດໃຫ້ມີຄວາມຊັກຊ້າ ແລະ ມີຄວາມແອອັດຂອງຜູ້ໂດຍສານ. ທ່ານ ສຸກສະຫວັນ ບົວພາ ໄດ້ລາຍງານວ່າ ການຈັດຕັ້ງປະຕິບັດການຈັດເກັບຄ່າທຳນຽມ ແລະ ຄ່າບໍລິການຂອງດ່ານພາສີທ່າບົກທ່ານາແລ້ງ ແລະ ຂົວມິດຕະພາບ 1 ແມ່ນອີງຕາມລັດຖະບັນຍັດຂອງປະທານປະເທດ ວ່າດ້ວຍຄ່າທຳນຽມ ແລະ ຄ່າບໍລິການ ແລະ ຄຳແນະນຳຂອງກະຊວງການເງິນກ່ຽວກັບການຈັດຕັ້ງປະຕິບັດລັດຖະບັນຍັດປະທານປະເທດ ວ່າດ້ວຍຄ່າທຳນຽມ ແລະ ຄ່າບໍລິການຢ່າງເຂັ້ມງວດ ແລະ ຈັດເກັບຜ່ານລະບົບອີເລັກໂທຣນິກຂອງລັດຖະບານພາສີ. ພ້ອມດຽວກັນ, ຄະນະຮັບຜິດຊອບຕິດຕາມກວດກາ ແລະ ຄະນະຜັນຂະຫຍາຍປະກອບຄຳຄິດຄຳເຫັນ ຢ່າງມີຄວາມຮັບຜິດຊອບສູງ ໃຊ້ການລາຍງານເພື່ອໃຫ້ການຈັດເກັບທັງໝົດເຂົ້າສູ່ລະບົບຈັດເກັບຄ່າທຳນຽມ ແລະ ຄ່າບໍລິການໃຫ້ລວມສູນ. ໃນໂອກາດນີ້, ທ່ານ ພູວົງ ກິດຕະວົງ ໄດ້ມີຄຳເຫັນໂອ້ລົມ ໂດຍປະຕິບັດຕາມການມອບໝາຍຈາກລັດຖະບານ, ເຊິ່ງໄດ້ມີຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະສະເພາະກິດ ເພື່ອຕິດຕາມກວດກາ ແລະ ຊຸກຍູ້ວຽກງານຈັດເກັບຄ່າທຳນຽມ ແລະ ຄ່າບໍລິການ ເພື່ອໃຫ້ລວມສູນຜ່ານລະບົບອີເລັກໂທຣນິກ, ເຊິ່ງເປັນອີກໜ້າວຽກໜຶ່ງທີ່ມີຄວາມສຳຄັນຫຼາຍ ແລະ ຈຳເປັນຕ້ອງໄດ້ເລັ່ງສຸມໃສ່ ເພື່ອໃຫ້ສາມາດຄຸ້ມຄອງການເກັບລາຍຮັບເຂົ້າງົບປະມານໃຫ້ລວມສູນ, ໂດຍສະເພາະການເກັບລາຍຮັບຢູ່ບັນດາດ່ານພາສີສາກົນໃນຂອບເຂດທົ່ວປະເທດ, ໃຫ້ບັນດາຫົວໜ່ວຍງົບປະມານຢູ່ສູນກາງ ແລະ ທ້ອງຖິ່ນ, ລວມທັງດ່ານພາສີສາກົນໃນຂອບເຂດທົ່ວປະເທດ ປະຕິບັດຕາມຂໍ້ຕົກລົງ ເພື່ອອຳນວຍຄວາມສະດວກໃຫ້ແກ່ການຊຳລະ, ຫຼຸດຜ່ອນການນຳໃຊ້ເງິນສົດ ແລະ ໃຫ້ສາມາດຊຳລະຜ່ານແອັບມືຖືທາງທະນາຄານທຸລະກິດ ຕາມມາດຕະຖານລາວ QR ຂອງທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍບໍ່ຈຳກັດພຽງແຕ່ທະນາຄານດຽວເທົ່ານັ້ນ. ຈາກນັ້ນ, ຄະນະທັງໝົດກໍໄດ້ລົງສຳຫຼວດກວດກາ ການຈັດຕັ້ງປະຕິບັດວຽກງານຕົວຈິງຂອງພະນັກງານປະຈຳດ່ານໃນການປະຕິບັດງານ ແລະ ຈຸດຕິດຕັ້ງຕູ້ຄີອອສຊຳລະຜ່ານລາວ QR ຕົວຈິງ. ໃນໂອກາດດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ເຊິ່ງຈັດຂຶ້ນໃນລະຫວ່າງວັນທີ 25 ຫາ 26 ກັນຍາ 2025 ຢູ່ທີ່ຫໍປະຊຸມແຫ່ງຊາດ, ກໍໄດ້ມີຫົວໜ່ວຍວິສາຫະກິດຕ່າງໆ ພາຍໃນນະຄອນຫຼວງວຽງຈັນ ໄດ້ນຳເອົາຜະລິດຕະພັນ ແລະ ສິນຄ້າເຂົ້າຮ່ວມວາງສະແດງ ແລະ ຂາຍໃນງານຄັ້ງນີ້. ທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ, ສະເພາະຂົງເຂດອຸດສາຫະກຳ ແລະ ການຄ້າ, ພວກເຮົາມີຄວາມຮັບຜິດຊອບສ້າງຂະບວນການເພື່ອມາປະກອບສ່ວນໃນກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ເຊິ່ງໄດ້ຮັບການມອບໝາຍຈາກຄະນະພັກຂັ້ນເທິງ ແລະ ອະນຸກຳມະການຕ່າງໆ ເພື່ອກະກຽມຈັດງານວາງສະແດງສິນຄ້າຢູ່ພາຍໃນງານດັ່ງກ່າວ. ເຊິ່ງໃນການກະກຽມດັ່ງກ່າວນີ້ ພວກເຮົາກໍໄດ້ປະສານສົມທົບກັບພາກສ່ວນກ່ຽວຂ້ອງ, ໂດຍສະເພາະກັບພະແນກການກ່ຽວຂ້ອງທີ່ໄດ້ມີການຄຸ້ມຄອງບັນດາຫົວໜ່ວຍທຸລະກິດເນາະ ຢູ່ໃນນະຄອນຫຼວງວຽງຈັນ. ເຊິ່ງໃນນີ້ການວາງສະແດງຂອງພວກເຮົາ, ພວກເຮົາກໍໄດ້ມີການກະກຽມເນາະ ຫ້ອງວາງສະແດງທີ່ມີຄວາມສວຍສົດງົດງາມ ແລະ ກະເປັນເອກະລັກຂອງນະຄອນຫຼວງວຽງຈັນ. ແລະ ໃນນີ້ກະຖືວ່າພວກເຮົານີ້ມີທັງໝົດຈຳນວນ 41 ຫົວໜ່ວຍເນາະ ທີ່ເຂົ້າຮ່ວມວາງສະແດງ. ແຕ່ທີ່ຈິງກໍມີຫຼາຍຫົວໜ່ວຍຢາກເຂົ້າ, ແຕ່ວ່າອີງໃສ່ສະຖານທີ່ຂອງພວກເຮົາແດ່ເນາະ ແລ້ວກະອີງໃສ່ເງື່ອນໄຂ, ພວກເຮົາກໍໄດ້ມີການຄັດເລືອກເອົາຜະລິດຕະພັນທີ່ດີເດັ່ນຢູ່ໃນນະຄອນຫຼວງວຽງຈັນນີ້ເຂົ້າມາເນາະ. ຊຶ່ງກະໃນຈຳນວນ 41 ຫົວໜ່ວຍນີ້ ກະມີສິນຄ້າປະເພດອຸດສາຫະກຳເນາະ ຈຳນວນສີ່ຫົວໜ່ວຍ, ສິນຄ້າທີ່ຕິດພັນເຖິງແຮ່ທາດເນາະ ມີໜຶ່ງຫົວໜ່ວຍ, ແລ້ວກະສິນຄ້າຕິດພັນກັບການທ່ອງທ່ຽວເນາະ ການບໍລິການ ກະມີສອງຫົວໜ່ວຍ, ແລະ ຄຽງຄູ່ກັນນັ້ນກະມີສິນຄ້າທີ່ພວກເຮົາໄດ້ຮັບກາໝາຍໜຶ່ງເມືອງໜຶ່ງຜະລິດຕະພັນຂອງນະຄອນຫຼວງວຽງຈັນເນາະ ກະປະມານ 10 ປາຍຫົວໜ່ວຍ, ແລະ ຄຽງຄູ່ກັນນັ້ນກະມີຄອບຄົວຕົວແບບທີ່ພວກເຮົາໄດ້ເອົາເຂົ້າມາເພື່ອວາງສະແດງຜະລິດຕະພັນທີ່ວ່າມີຄຸນນະພາບ ແລ້ວກະມີຄວາມຈົບງາມເນາະ, ກະບັນດາທ່ານກະຊິໄດ້ເຫັນປະເພດຫັດຖະກຳເນາະ ແລ້ວກະປະເພດເຂົ້າ ປະເພດຊີ້ນ ປາ ອາຫານ ແລ້ວກະພືດຜັກເນາະ, ກະຖືວ່າໄດ້ມີຄົບໃນຫົວໜ່ວຍທີ່ພວກເຮົາໄດ້ເອົາເຂົ້າມາໃນຊຸດນີ້. ແລະ ຄຽງຄູ່ກັນນັ້ນກະຍັງປາສະຈາກບໍ່ໄດ້ວ່າພວກເຮົາຊິຫັນເປັນທັນສະໄໝ ແລະ ກະຫັນສູ່ ICT ດິຈິຕອນເນາະ, ພວກເຮົາກະມີຫົວໜ່ວຍບໍລິການ ເວົ້າເລື່ອງໂທລະຄົມເນາະ ກະມາຮ່ວມໃຫ້ຂໍ້ມູນ ແລະ ກະຢູ່ໃນງານຂອງພວກເຮົານີ້ນຳເຈົ້າ. ນອກຈາກສິນຄ້າຫົວໜ່ວຍດີເດັ່ນ, ຍັງມີສິນຄ້າທີ່ໄດ້ຮັບກາໝາຍໜຶ່ງເມືອງໜຶ່ງຜະລິດຕະພັນຂອງນະຄອນຫຼວງວຽງຈັນ ແລະ ຄອບຄົວຕົວແບບຈຳນວນໜຶ່ງທີ່ເຂົ້າມາຮ່ວມໃນງານຄັ້ງນີ້. ໃນໂອກາດດັ່ງກ່າວ, ທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຍັງໄດ້ເຊີນຊວນຜູ້ແທນ ແລະ ແຂກທີ່ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ໄດ້ຢ້ຽມຊົມ ແລະ ຊື້ສິນຄ້າ ເພື່ອເປັນການສົ່ງເສີມຜະລິດຕະພັນຂອງລາວເຮົາ ໃຫ້ສົມກັບຄຳທີ່ວ່າ ລາວເຮັດ, ລາວໃຊ້, ລາວໄດ້, ລາວຈະເລີນ. ງົບປະມານ ພວກເຮົາໄດ້ສຸມໃສ່ຈັດຕັ້ງປະຕິບັດມາດຕະການ ເພື່ອຈັດເກັບລາຍຮັບ ແລະ ຄຸ້ມຄອງລາຍຈ່າຍ. ສະຫາຍ ອາດສະພັງທອງ ສີພັນດອນ ຮອງເລຂາຄະນະບໍລິຫານງານພັກເຈົ້າຄອງນະຄອນຫຼວງວຽງຈັນ ໄດ້ລາຍງານຮ່າງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 9 ແລະ ທິດທາງແຜນການ 5 ປີຄັ້ງທີ 10 ຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ວ່າ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 9 ຂອງນະຄອນຫຼວງວຽງຈັນໃນໄລຍະ 2021 ຫາ 2025 ແມ່ນດຳເນີນໃນສະພາບແວດລ້ອມທີ່ພາກພື້ນ ແລະ ສາກົນ ສືບຕໍ່ຜັນ ແປຢ່າງໄວວາ ແລະ ສັບສົນ, ແຕ່ພາຍໃຕ້ການນຳພາຊີ້ນຳຂອງສູນກາງພັກ, ລັດຖະບານ, ອົງຄະນະພັກນະຄອນຫຼວງວຽງຈັນ, ການຕິດຕາມຊຸກຍູ້ຢ່າງໃກ້ຊິດຂອງສະພາປະຊາຊົນນະຄອນຫຼວງວຽງຈັນ ແລະ ການບໍລິຫານງານຂອງອົງການປົກຄອງນະຄອນຫຼວງວຽງຈັນ ສົມທົບກັບການສະໜັບສະໜູນຂອງການຈັດຕັ້ງທຸກຂັ້ນ, ການຊ່ວຍເຫຼືອຂອງເພື່ອນມິດ ແລະ ຄູ່ຮ່ວມພັດທະນາ, ພ້ອມກຳລັງແຮງຂອງຊາວນະຄອນຫຼວງວຽງຈັນ ຈຶ່ງເຮັດໃຫ້ພວກເຮົາສາມາດຜ່ານຜ່າຄວາມຫຍຸ້ງຍາກຕ່າງໆມາໄດ້, ເຊິ່ງຜ່ານການຈັດຕັ້ງປະຕິບັດໃນ 105 ຄາດໝາຍ, ໃນນັ້ນມີ 79 ຄາດໝາຍຄືບໜ້າດີ. ໃນໄລຍະ 5 ປີຜ່ານມາ, ເສດຖະກິດນະຄອນຫຼວງວຽງຈັນຂະຫຍາຍຕົວສະເລ່ຍໃນລະດັບ 5.34 ສ່ວນຮ້ອຍຕໍ່ປີ, ແຜນ 5 ປີໃຫ້ຂະຫຍາຍຕົວສະເລ່ຍ 7 ຫາ 8 ສ່ວນຮ້ອຍຕໍ່ປີ. ໃນນີ້ຂະແໜງກະສິກຳຂະຫຍາຍຕົວສະເລ່ຍ 3.99 ສ່ວນຮ້ອຍຕໍ່ປີ, ຂະແໜງອຸດສາຫະກຳຂະຫຍາຍຕົວສະເລ່ຍ 7.17 ສ່ວນຮ້ອຍຕໍ່ປີ ແລະ ຂະແໜງບໍລິການຂະຫຍາຍຕົວສະເລ່ຍ 2.92 ສ່ວນຮ້ອຍຕໍ່ປີ. ລວມຍອດຜະລິດຕະພັນພາຍໃນປີ 2025 ຄາດວ່າຈະບັນລຸ 89 ພັນກວ່າຕື້ກີບ. ລວມຍອດຜະລິດຕະພັນພາຍໃນສະເລ່ຍຕໍ່ຄົນປີ 2025 ສະເລ່ຍ 85.17 ລ້ານກີບ ຫຼື ເທົ່າກັບ 3,871.6 ໂດລາ. ໂຄງປະກອບເສດຖະກິດໄດ້ຫັນປ່ຽນໄປຕາມທິດ, ໃນນັ້ນ ກະສິກຳຫຼຸດລົງຈາກ 14.3 ສ່ວນຮ້ອຍໃນປີ 2020 ມາເປັນ 13 ສ່ວນຮ້ອຍໃນປີ 2025. ແຜນຮອດປີ 2025 ໃຫ້ກວມເອົາ 14 ສ່ວນຮ້ອຍຂອງ GDP. ອຸດສາຫະກຳຫຼຸດລົງຈາກ 49.5 ສ່ວນຮ້ອຍໃນປີ 2020 ມາເປັນ 49 ສ່ວນຮ້ອຍໃນປີ 2025. ແຜນຮອດປີ 2025 ໃຫ້ກວມເອົາ 49 ສ່ວນຮ້ອຍຂອງ GDP. ການບໍລິການໄດ້ເພີ່ມຂຶ້ນຈາກ 36.2 ສ່ວນຮ້ອຍໃນປີ 2020 ມາເປັນ 38 ສ່ວນຮ້ອຍໃນປີ 2025. ແຜນຮອດປີ 2025 ໃຫ້ກວມເອົາ 37 ສ່ວນຮ້ອຍຂອງ GDP. ສະຫາຍ ອາດສະພັງທອງ ສີພັນດອນ ຍັງໄດ້ກ່າວຕື່ມວ່າ ພວກເຮົາໄດ້ສຸມໃສ່ຈັດຕັ້ງປະຕິບັດມາດຕະການເພື່ອຈັດເກັບລາຍຮັບ ແລະ ຄຸ້ມຄອງລາຍຈ່າຍ ເປັນຕົ້ນແມ່ນ ການຫັນເປັນທັນສະໄໝ, ເກັບລາຍຮັບດ້ວຍລະບົບຄຸ້ມຄອງຂໍ້ມູນຂ່າວສານລາຍຮັບສ່ວຍສາອາກອນ ຫຼື Tax List. ປັດຈຸບັນຫົວໜ່ວຍທີ່ເກີດຂຶ້ນໃໝ່ແມ່ນຈະເຊື່ອມໂຍງເຂົ້າລະບົບ Tax List ແບບອັດຕະໂນມັດ, ທັງໄດ້ສຸມໃສ່ຊອກຄົ້ນແຫຼ່ງລາຍຮັບທີ່ເປັນທ່າແຮງບົ່ມຊ້ອນ ເປັນຕົ້ນແມ່ນ ໄດ້ລົງເລິກຫາຫົວໜ່ວຍທີ່ບໍ່ມີພູມລຳເນົາ, ເຂດເສດຖະກິດພິເສດ, ໂຄງການປຸກສ້າງຕ່າງໆ, ໄດ້ເປີດທົດລອງນຳໃຊ້ລະບົບຄຸ້ມຄອງເອກະສານຂົນສົ່ງສິນຄ້າ CBTM ທີ່ດ່ານພາສີສະໜາມບິນສາກົນວັດໄຕ ແລະ ອື່ນໆ, ເຮັດໃຫ້ໃນ 5 ປີຜ່ານມາ ພວກເຮົາສາມາດຈັດເກັບລາຍຮັບໄດ້ລື່ນແຜນ 21.30 ສ່ວນຮ້ອຍ, ໃນນີ້ພູດສູນກາງລື່ນແຜນ 17.54 ສ່ວນຮ້ອຍ ແລະ ພູດນະຄອນຫຼວງວຽງຈັນໄດ້ລື່ນແຜນ 30.19 ສ່ວນຮ້ອຍ. ດ້ານລາຍຈ່າຍປະຕິບັດໄດ້ 96.40 ສ່ວນຮ້ອຍ, ດຸນດ່ຽງພັນທະໃຫ້ສູນກາງປະຕິບັດໄດ້ລື່ນແຜນ 12.04 ສ່ວນຮ້ອຍ. ພ້ອມດຽວກັນນັ້ນ ຍັງໄດ້ສຸມໃສ່ແກ້ໄຂໜີ້ສິນໂດຍນຳໃຊ້ຫຼາຍແຫຼ່ງທຶນເປັນຕົ້ນ ຈາກງົບປະມານປົກກະຕິ, ຈາກເງິນເກີນແຜນ, ການສະເໜີອວຍໜີ້, ສະເໜີອອກພັນທະບັດ, ເຊິ່ງເຮັດໃຫ້ສາມາດແກ້ໄຂໜີ້ສິນໂຄງການລົງທຶນຂອງລັດແຕ່ປີ 2025 ຄືນຫຼັງຫຼຸດລົງຈາກ 78 ໂຄງການ, ມູນຄ່າ 382.07 ຕື້ກີບ ມາເປັນ 44 ໂຄງການ, ລວມມູນຄ່າຄ້າງຊຳລະຕາມໜ້າວຽກສຳເລັດ 307.92 ຕື້ກີບ, ໄດ້ແກ້ໄຂໜີ້ສິນສາທາລະນະຫຼຸດລົງ 33.03 ສ່ວນຮ້ອຍ ຈາກ 309.77 ຕື້ກີບ, ຍັງເຫຼືອ 204.63 ຕື້ກີບ. ໃນນັ້ນສາມາດປົດໜີ້ສິນນ້ຳປະປາໄດ້ທັງໝົດ, ແຕ່ຍັງຄ້າງຄ່າກະແສໄຟຟ້າສຳນັກງານຫ້ອງການ 24.89 ຕື້ກີບ, ໜີ້ຄ່າກະແສໄຟຟ້າກະສິກຳຊົນລະປະທານ 155.37 ຕື້ກີບ ແລະ ໜີ້ຄ່າກະແສໄຟຟ້າເຍືອງທາງມີ 24.37 ຕື້ກີບ. ສຳລັບການລົງທຶນທົ່ວສັງຄົມຖືວ່າພົ້ນເດັ່ນ ແລະ ໄດ້ລື່ນຄາດໝາຍທຸກແຫຼ່ງ, ສະເລ່ຍລວມແມ່ນປະຕິບັດໄດ້ລື່ນແຜນ 28.16 ສ່ວນຮ້ອຍ. ໃນນັ້ນການລົງທຶນຈາກງົບປະມານພາຍໃນປະຕິບັດໄດ້ລື່ນແຜນ 26.6 ສ່ວນຮ້ອຍ, ການຊ່ວຍເຫຼືອທາງດ້ານເພື່ອການພັດທະນາ ODA ປະຕິບັດໄດ້ລື່ນແຜນ 10.68 ສ່ວນຮ້ອຍ, ການລົງທຶນຂອງພາກເອກະຊົນປະຕິບັດໄດ້ລື່ນແຜນ 52.17 ສ່ວນຮ້ອຍ. ໂດຍລວມແລ້ວການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນມີຄວາມໝັ້ນທ່ຽງ ແລະ ສົມຄູ່ກັນລະຫວ່າງການພັດທະນາດ້ານເສດຖະກິດສັງຄົມ ແລະ ສິ່ງແວດລ້ອມເປັນຢ່າງດີ. ຄຽງຄູ່ກັບໝາກຜົນທີ່ປະຕິບັດໄດ້ເຫັນວ່າ ຍັງມີດ້ານອ່ອນຂໍ້ຄົງຄ້າງຈຳນວນໜຶ່ງ ທີ່ພວກເຮົາຈະຕ້ອງໄດ້ເອົາໃຈໃສ່ສືບຕໍ່ຈັດຕັ້ງປະຕິບັດໃຫ້ບັນລຸຜົນສຳເລັດຕາມລະດັບຄາດໝາຍ. ພາຍຫຼັງທີ່ໄດ້ມີພິທີອຸປະສົມບົດບວດພະຈຳນວນ 59 ອົງ ທີ່ສະໝັກໃຈເຂົ້າມາບວດຮ່ວມງານບຸນທັກຂີນານຸປະທານ ອຸທິດບຸນກຸສົນ ຫາຍະທານໃຫຍ່ ສາລີ ກັນຕະສີໂລ ຄົບຮອບ 12 ປີແຫ່ງການຈາກໄປ ຢູ່ສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ ຕັ້ງແຕ່ວັນທີ 21 ກັນຍາ. ປັດຈຸບັນ, ບັນດາເຫຼົ່າພະສົງບວດໃໝ່ແມ່ນໄດ້ຮ່ວມປະຕິບັດສາສະນະກິດ ຫຼື ກິດຈະວັດປະຈຳວັນຂອງພະສົງ ນຳບັນດາພະສົງຄູບາອາຈານໃນແຕ່ລະວັນ ຕັ້ງແຕ່ເຊົ້າຫາແລງ ແລະ ປະຈຳຢູ່ໃນວັດມາເປັນເວລາເຄິ່ງທາງແລ້ວໃນປັດຈຸບັນ. ພະອາຈານເກດສົມຍົດ ສິງຫາລາດ ອົງຮັບຜິດຊອບສອນກຳມະຖານໃຫ້ແກ່ພະບວດໃໝ່ ໄດ້ໃຫ້ສຳພາດວ່າ, ປັດຈຸບັນຫຼັງຈາກນຳພາພະບວດໃໝ່ປະຕິບັດກຳມະຖານມາເປັນເວລາ 4 ວັນ ກາຍເຄິ່ງທາງໃນງານບວດຄັ້ງນີ້ ແມ່ນເຫັນວ່າພະແຕ່ລະອົງມີຄວາມຕັ້ງໃຈ ແລະ ເອົາໃຈໃສ່ປະຕິບັດເປັນຢ່າງດີ ຕາມທີ່ຄູບາອາຈານສິດສອນ ແລະ ຍັງຈະນຳພາສືບຕໍ່ປະຕິບັດອີກ ຈົນກວ່າຈະສຳເລັດງານບຸນຄັ້ງນີ້. ຈະເລີນພອນ, ອາດຕະມາຊື່ວ່າພະເກດສົມຍົດ ສິງຫາລາດ ເຊິ່ງມີໜ້າທີ່ຮັບຜິດຊອບໃນການສອນກຳມະຖານໃຫ້ແກ່ພະນະວະກະຜູ້ທີ່ເຂົ້າບວດໃນງານບຸນທັກຂີນານຸປະທານ ອຸທິດບຸນຫາຍະທານໃຫຍ່ ສາລີ ກັນຕະສີໂລ ປີທີ 12 ເຊິ່ງປີນີ້ກໍເປັນປີທີ່ພິເສດອີກປີໜຶ່ງ ທີ່ບັນດາຜູ້ເຂົ້າບວດໄດ້ມີຄວາມເອົາໃຈໃສ່ໃນການກະຕືລືລົ້ນໃນການປະພຶດປະຕິບັດ ເພື່ອເປັນສ່ວນໜຶ່ງໃນງານບຸນອຸທິດຫາຍະທານ, ເຊິ່ງປີນີ້ກໍມີຜູ້ເຂົ້າຮ່ວມໂຄງການຈຳນວນຢູ່ 59 ອົງ ທີ່ໄດ້ຮ່ວມກັນປະພຶດປະຕິບັດມາເປັນເວລາ 4 ມື້, ກັບມື້ນີ້ຍັງອີກ 2 ມື້ກໍຈະໄດ້ຈົບໃນການສອນກຳມະຖານ. ຜູ້ທີ່ເຂົ້າຮຽນເຂົ້າສຶກສາກໍມີທັງຜູ້ໃໝ່ ມີທັງຜູ້ເກົ່າ, ກໍເຫັນໄດ້ເຖິງຄວາມຕັ້ງໃຈ ຄວາມເອົາໃຈໃສ່ຂອງຜູ້ເຂົ້າມາປະພຶດປະຕິບັດ. ບາງຄົນກໍມີກຳລັງໃຈທີ່ດີ, ເຊິ່ງອາໄສໝູ່ຄະນະເປັນກຳລັງໃຈໃຫ້, ອາໄສຄູບາອາຈານແນະນຳຫຼັກທຳການປະພຶດປະຕິບັດ ໃຫ້ຕົນເອງໄດ້ມີຄວາມເຂົ້າໃຈໃນການບວດ. ໃນແຕ່ລະວັນກໍໄດ້ມີການຟັງທຳມະຈາກພໍ່ແມ່ຄູບາອາຈານ ເພື່ອເປັນແນວທາງໃນການປະພຶດປະຕິບັດຕໍ່ຍອດໃຫ້ຕົນເອງ ໃຫ້ໄດ້ປະສົບຜົນສຳເລັດຕາມທີ່ຕົວເອງໄດ້ມຸ່ງຫວັງ. ຊຶ່ງມື້ນີ້ກໍຖືວ່າໄດ້ຮັບໂອກາດໃນການລົງສິດສອນ ເປັນມື້ທີ່ເຫັນໄດ້ວ່າຜູ້ທີ່ເຂົ້າບວດເນາະ ໄດ້ມີຄວາມຕັ້ງອົກຕັ້ງໃຈເອົາໃຈໃສ່, ບໍ່ວ່າຈະເປັນການປະຕິບັດຕົວຈິງ ຫຼືວ່າການໃຊ້ຊີວິດປະຈຳວັນ, ເພາະວ່າອາໄສສິ່ງທີ່ພໍ່ແມ່ຄູບາອາຈານສັ່ງສອນນີ້ເປັນຫຼັກໃນການປະພຶດປະຕິບັດຢູ່ຮ່ວມກັນ ໃຫ້ເກີດຄວາມສາມັກຄີ ແລະກະເປັນຫຼັກທຳໃນການໃຊ້ຊີວິດໃຫ້ຕົນເອງມີຄວາມສຸກ. ສະນັ້ນມື້ນີ້ກະຂໍອະນຸໂມທະນາບຸນນຳບັນດາຜູ້ທີ່ເຂົ້າຮ່ວມໂຄງການ. ສຸດທ້າຍນີ້ກະຂໍໃຫ້ທຸກທ່ານທຸກຄົນຈົ່ງມີແຕ່ຄວາມສຸກຄວາມຈະເລີນທຸກທ່ານດ້ວຍເທີ້ນ. ນອກຈາກນີ້, ບັນດາພະບວດໃໝ່ໃນງານບຸນຄັ້ງນີ້ຍັງໄດ້ໃຫ້ສຳພາດວ່າ, ການບວດດັ່ງກ່າວແມ່ນເປັນໂຄງການໜຶ່ງທີ່ສຳຄັນທີ່ຊ່ວຍໃຫ້ຊາວພຸດໄດ້ເຂົ້າບວດເພື່ອສຶກສາທຳມະ ແລະ ປະຕິບັດກຳມະຖານ, ຊ່ວຍຂັດເກົາສິ່ງທີ່ບໍ່ດີທີ່ເຄີຍໄປປະພຶດປະຕິບັດໃນຍາມເປັນຄາລະວາດໃຫ້ດີຂຶ້ນ, ໂດຍສະເພາະແມ່ນການຈັດລະບຽບຕົນເອງຄືນໃໝ່, ກິລິຍາມາລະຍາດ ແລະ ຄວາມຄິດຕ່າງໆໄດ້ດີຂຶ້ນ. ຂ້ານ້ອຍ ຫຼືວ່າອາດຕະມາ ຊື່ວ່າພະບັນດຸໄຊ ໃບທອງຄຳເນາະ ໄດ້ມາບວດນຳໂຄງການບຸນທັກຂິນາຫາພໍ່ທ່ານໃຫຍ່ ສາລີ ກັນຕະສີໂລ. ຄັ້ງນີ້ກໍເປັນຄັ້ງທີ 3 ແລ້ວເນາະ ແລະ ມື້ນີ້ກໍເປັນມື້ທີ 4 ແລ້ວເນາະ. ເຊິ່ງວ່າການບວດຄັ້ງນີ້ກໍໄດ້ຖືວ່າເປັນອີກຄັ້ງໜຶ່ງທີ່ເປັນການປື້ມປີຕິຍິນດີເນາະ ທີ່ໄດ້ມີໂອກາດຮ່ວມບຸນທັກຂິນາໃນຄັ້ງນີ້ອີກຄັ້ງເນາະ ແລະກະບວດເຂົ້າມາໃນໂຄງການນີ້ກະຖືວ່າເປັນບຸນກຸສົນຢ່າງຍິ່ງ ເພາະວ່າບໍ່ແມ່ນແຄ່ການບວດທົ່ວໄປເນາະ ແຕ່ໃນການບວດຄັ້ງນີ້ເນາະ ມີການຝຶກກຳມະຖານ ແລະກະໄດ້ສູດພະໄຕປິດົກ ແລະກະຖືວ່າເປັນບຸນຢ່າງຍິ່ງເນາະ ທີ່ວ່າແຕ່ລະມື້ເລີຍແມ່ນແທບຈະບໍ່ຄ່ອຍໄດ້ພັກປານໃດເນາະ ມີແຕ່ວ່າສັນພັດຕາຫານ ແລະກະເລີ່ມປະຕິບັດເລີຍເນາະ ຈົນຮອດໄຫວ້ພະສູດມົນ ແລະກະຈົນຮອດ 8-9 ໂມງແລງເຈົ້າ. ຄ້າຍໆຄືກັນກັບພະທົ່ວໄປ, ແຕ່ວ່າສຳລັບໃນກຸ່ມປະຕິບັດຂອງນັກບວດພາຍໃນ 7 ມື້ນີ້ກໍຊິແຕກຕ່າງເນາະ, ເພາະວ່າຈະມີກິດຈະວັດທີ່ແນ່ນອນ ແລ້ວກະຊັດເຈນເປັນຕາຕະລາງໃຫ້ເນາະ. ຕື່ນເຊົ້າມາຄືໄຫວ້ພະ ສວດມົນເນາະ ບິນທະບາດ, ຫຼັງຈາກນັ້ນກັບມາກະມ້ຽນເຄື່ອງຂອງເຮັດກິດສ່ວນຕົວແລ້ວ ກະຈະຂຶ້ນປະຕິບັດທຳຈົນຮອດສັນເພນ ແລ້ວກະອີກເທື່ອໜຶ່ງກະປະຕິບັດກິດສ່ວນຕົວແລ້ວ ແລ້ວກະມານັ່ງສະມາທິຄືກັນຈົນຮອດ 4 ໂມງແລງ, ເຮັດແບບນີ້ທຸກມື້ເລີຍເນາະ. ພ້ອມກັນນັ້ນ, ການນຳພາພະສົງທີ່ບວດໃໝ່ປະຕິບັດຕາມກິດຈະກຳຕ່າງໆແລ້ວ, ທາງຄະນະຈັດງານລວມໄປເຖິງຍາດໂຍມຊາວພຸດ, ໂດຍສະເພາະຊາວບ້ານນາຄູນ ຍັງໄດ້ພ້ອມພຽງກັນກະກຽມສະຖານທີ່ ເພື່ອກຽມຕ້ອນຮັບກອງຜ້າປ່າທີ່ຈະໄດ້ມີຂະບວນແຫ່ມາຈາກວັດບຸນນາລິນ, ຕະຫຼາດເຊົ້າມໍ ແລະ ກະກຽມສະຖານທີ່ຫຼໍ່ພະພຸດທະຮູບ ຈຳນວນເກົ້າອົງ ໃນວັນທີ 27 ກັນຍາ ແລະ ພິທີຕັກບາດໃນມື້ສຸດທ້າຍແກ່ພະບວດໃໝ່, ລວມໄປເຖິງພິທີຍົກຍອດເສົາຟ້າໃສ່ປະຕູໂຂງ ໃນຕອນເຊົ້າຂອງວັນທີ 28 ກັນຍາ 2025.